ຍາດກະ ລູກໆຂອງພໍ່ເຖົ້າຈຸທອນນີ້ລຸລ່ວງແລ້ວລະບໍ່? ລຸລ່ວງເບິດແລ້ວໃດ ບອກເບິດແລ້ວໃດ ມີແຕ່ຜູ້ດຽວເດ້ໂທໄດ້ ມີແຕ່ນາງຈ້ອຍຜູ້ດຽວເດ້ລູກເອີຍ ຄັນຜູ້ອື່ນໂທບໍ່ໄດ້. ລຸລ່ວງແລ້ວເນາະ. ແມ່ນ. ເປັນໃດ ເພິ່ນຊິມານຳຢູ່ບໍ່? ເພິ່ນບໍ່ມາ ເພິ່ນວ່າເຮັດໂລດ ຊິຝາກເງິນ 300 ເພິ່ນເວົ້າ. ຝາກເງິນ 300? ແມ່ນ. 300 ຫຼຽນບໍ່? 300 ບາດນີ້ແຫຼະ ນ້າສາວມາພີ້. 300 ບາດ? 300 ບາດ. ແລ້ວຝາກມາເຮັດໃດຈັ່ງກຸ້ມຄ່ານ້ຳມັນແລ່ນໄປເອົານະ ຢູ່ຮ້ານເຂົາ. ແລ້ວແຕ່ແຫຼະລູກເອີຍ ຕາມໃຈເພິ່ນ. ແລ້ວເງິນຄຳນີ້ ສາວແຕງອ່ອນນີ້ ເພິ່ນບໍ່ເປັນຜູ້ຖືໃຊ້ຈ່າຍ? ກໍແມ່ໄດ໋ ແມ່ກັບສາວຕຸກຕາ. ອັນສາວແຕງອ່ອນເດ້? ແຕງອ່ອນລະບໍ່ຖືບໍ່ໄດ້ ແຕງອ່ອນນະ ມັນຊິເບິດເງິນນະ ມັນຊິບໍ່ໄດ້ແຈກ. ເອົາເງິນໃຫ້ລ້ານໜຶ່ງນະມື້ດຽວ. ໂອ້ຍ ພັບຕານະບໍ່ທັນລູກເອີຍ. ມາກະເງິນງອດເງິນແງດ ແລ້ວກະວຽນຫາແມ່ ແລ້ວຢາກໄດ້ເງິນນຳແມ່ ແມ່ບໍ່ໃຫ້ ລາວວ່າວິດບຸນຊະກ່ອນ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ເປີດພາບຂຶ້ນມາກໍໄດ້ ມາຢາມທາງສາວແຕງອ່ອນ ມານີ້ກໍໄດ້ ມາເບິ່ງກ່ອນພີ່ນ້ອງເອີຍ. ຄືໄດ້ຂ່າວວ່າຊິແຈກເຂົ້າຫາພໍ່ເຖົ້າສຸນທອນແລ້ວບາດນີ້ເນາະ ໃກ້ຈໍ້ຈັ້ນເຂົ້າມາແລ້ວບໍ່ ຫຼືວ່າຈັ່ງໃດ ອັນນີ້ກໍໄດ້ ລາຍລະອຽດເຮົາກໍຍັງບໍ່ທັນຮູ້ພີ່ນ້ອງເອີຍ ເຮົາກໍຕ້ອງມາຖາມມາລົມກັບເພິ່ນກ່ອນ ເພື່ອມີທ່ານໃດຈິດໃຈສັດທາຢາກໂມບຸນສ່ວນທານນຳພໍ່ເຖົ້າສຸນທອນ ທີ່ເພິ່ນເຄີຍມີຊີວິດຢູ່ແຕ່ກ່ອນ ມີຜູ້ຮັກເພິ່ນແພງເພິ່ນຢູ່ພີ່ນ້ອງເອີຍ. ເຂົ້າມາກໍ ໂອ້ ພື້ນຫຼົວອີ່ຫຍັງຕ່າງໆ ຫາມາຮຽບຮ້ອຍແລ້ວນີ້ພີ່ນ້ອງເອີຍ ພື້ນກະກຽມໄວ້ແລ້ວ ຕຽມດັງໄຟ ໜຶ້ງເຂົ້າ ເປົ່າໄຟ. ປາດໂທ້ ຄືຊິຈໍ້ຈັ້ນເຂົ້າມາແລ້ວບໍ່ນີ້ເນາະ. ຕອນແລງພີ່ນ້ອງເອີຍ ມື້ນີ້ກໍໄດ້ຄ່ຳແລ້ວ ຕອນແລງຂອງວັນພຸດ. ໄປຫາເບິ່ງກ່ອນ ຢູ່ບໍ່ ຫຼືວ່າຈັ່ງໃດ ຄືເຫັນຄົນຢູ່ນີ້ກໍໄດ້ເນາະ. ແມ່ຕຽນນີ້ ສະບາຍດີເດີ. ໂດຍ ສະບາຍດີ. ເອົ້າ ໄປໃສກັນເບິດແມ່? ໄປເບິ່ງເຕັນຢູ່ນາເກັ່ງນະ. ຕຽມໂຕະຕຽມເຕັນລະບໍ່ດຽວນີ້? ແມ່ນ. ແມ່ສາວແຕງອ່ອນໃດ໋. ມື້ແຮມຄ່ຳໜຶ່ງ ວັນສຸກນີ້ຫໍ່ເຂົ້າຕົ້ມ. ໄປ. ວັນເສົາແລ້ວຕັ້ງວົງບຸນ ວັນອາທິດລະທອດທານ. ແຮມຄ່ຳໜຶ່ງ. ແມ່ນ ວັນສຸກ. ວັນສຸກຊິມານີ້ບໍ່? ຫໍ່ເຂົ້າຕົ້ມ. ວັນສຸກມື້ອື່ນ. ສະແດງວ່າມື້ນີ້ນະວັນທີ 12. ໄລ່ເອົາ ວັນພຸດ. ແຮມຄ່ຳໜຶ່ງນະ. ວັນທີ 12 ນີ້ແມ່ນວັນພຸດ ວັນທີ 13 ວັນພະຫັດ. ເອົາເພັງມື້ອື່ນ. ວັນທີ 14. ໄລ່ເອົາວັນທີເອົາ. ວັນທີ 14 ຫໍ່ເຂົ້າຕົ້ມ ວັນທີ 15 ນີ້ແມ່ນມື້ໂຮມ ມື້ຕັ້ງກອງບຸນເລີຍ. ເສົາຕັ້ງກອງບຸນ ວັນອາທິດທອດທານແລ້ວ. ແຮມຄ່ຳໜຶ່ງ ຢູ່ແຕ່ມື້ອື່ນ ມື້ຮືກໍຫໍ່ເຂົ້າຕົ້ມ. ໂດຍ ໂດຍ ໂດຍ. ວັນສຸກ ວັນເສົາລະຕັ້ງກອງບຸນ ຂອງເພິ່ນລວມແລ້ວເບິດແລ້ວ. ອໍ ລວມກັນຮຽບຮ້ອຍແລ້ວບັດນີ້ນະ ຕຽມໂຕະຕຽມເຕັນມາລົງແລ້ວ. ລົງຢູ່ນີ້ແລ້ວ ອະນາໄມຕົວນີ້ແລ້ວ. ວ່າແຕ່ເດີ່ນນີ້ຍັງອະນາໄມຮຽບຮ້ອຍ. ຮ້ານເຮັດກິນຢູ່ພຸ້ນເດ້ ຮ້ານເຮັດກິນກໍທາງໃຕ້ ຊ່ອງເບິ່ງທາງໃຕ້ພຸ້ນ. ຮ້ານເຮັດກິນເຮັດຢູ່ ຄົວຊີ້ນຄົວໄຂ່ ແມ່ນ. ຕຽມພ້ອມແລ້ວ ຮຽບຮ້ອຍ. ໂອ້ ພຸ້ນນະພີ່ນ້ອງ ຈະເອົາເຕັນມາກາງ ງົວ ງົວຕົວໜຶ່ງ ງົວໜຶ່ງໂຕ. ຕຽມພ້ອມຮຽບຮ້ອຍ. ກອງບຸນກອງໜຶ່ງຊື້ສົດ. ໂອ້ ກອງບຸນໜຶ່ງກອງ. ແມ່ນ. ອໍ ອັນໃດຢາກໂມກໍໂມນຳເນາະ. ແມ່ນ. ຂ້ອຍຍັງບໍ່ມີເວລາດອກ ຂ້ອຍຊ່ວງນີ້ຍັງເຫງົາ. ເຫັນບໍ່ ຂ້ອຍນະ ຫຼາຍວຽກ. ທີແລກວ່າຊິໄດ້ມາຮ່ວມເຮັດນຳຢູ່ກັບເບົາລີ ເບົາລີກໍຍັງເຂົ້າສະໂລມດຽວນີ້. ຕາມໄດ້ຕາມມີແນວມັນເປັນແລ້ວ. ເບົາລີກໍຍັງບໍ່ໄດ້ຖອດນ້ຳເກືອເລີຍ ຖົງທີສີ່ ດຽວນີ້. ແນວມັນເປັນນັ້ນ. ເພິ່ນຍັງຖອດບໍ່ໄດ້ ໄປບໍ່ໄດ້ຢູ່. ບໍ່ເຫັນໄດ້. ເຮັດຈັກແນວເຮັດເນາະ. ແຕ່ວ່າມື້ໂຮມມື້ນັ້ນກໍຊິໄດ້ມາໂມນຳຢູ່ ເຮົາກໍໄດ້. ໂອ້ ລູກເອີຍ ບໍ່ວ່າຫຍັງດອກ ຕາມໄດ້ຕາມມີ. ເອົ້າ ບໍ່ໄດ້ວ່າຕິ. ເຮັດຫຍັງອັນນີ້? ສານກະຕ່າ ສານກະຕ່າ ສານກະຕ່າ. ຂ້ອຍໄດ້ໜ່ວຍໜຶ່ງນ້ອຍໆ ລູກນີ້ເພິ່ນເອົາສານໃຫ້. ດ້ວຍຊອງກາແຟນີ້ບໍ່ດຽວນີ້? ແມ່ນແຫຼະ. ເອື້ອຍຂ້ອຍ ນ້ອງຜູ້ນີ້ ນ້ອງຜູ້ນີ້ ແຕງອ່ອນ ເກັບຊອງກາແຟມາ. ແມ່ນ. ຊອງທີ່ເຂົາສົ່ງນະ ແລ້ວກໍຕັດ ຕັດແລ້ວເໜັບໃຫ້ມັນແໜ້ນ ແລ້ວສົບຄ້ອງກັນບໍ່? ກໍລະເພີເໜັບ ໃສ່ຄ້ອງກັນໄປນີ້ແຫຼະ ໃສ່ກະຕ່າ. ແມ່ນ. ແລ້ວເຮັດຫູຫິ້ວຢູ່ບໍ່ນີ້? ແມ່ນ. ເຮັດໃສ່ແຫຼະ. ໃຊ້ໂຕແລ້ວສຳເລັດຮູບມີບໍ່ ຢາກເບິ່ງນີ້? ຢູ່ເຮືອນ. ຢ່າແລ້ວ ແຕ່ວ່າກໍແບບນີ້ເນາະ. ແບບນີ້ແຫຼະ ໃສ່ສະຫຼົບຕົວນ້ອຍ ໃສ່ສະຫຼົບ ໃສ່ຢາງໃສ່. ໃສ່ສະຫຼົບຕົວນ້ອຍ ຖອດສາຍຢາງໃສ່ ໃຫ້ມັນດີແຫຼະ ຊ້ອນກົ້ນ. ອັນນີ້ໃຫຍ່ ໂພດ ກ້ນ ງາມເນາະ. ຕົວນ້ອຍແຮງງາມ. ເຮັດເປັນອີ່ຫຼີນີ້ເບິ່ງແດ່ ຊອງກາແຟອັນນີ້ເນາະ. ຊອງກາແຟ ຊອງກາແຟເຮົາກິນນີ້ແຫຼະ. ນີ້ເດ້ນີ້ຊອງກາແຟ ເອົາມາສານແໜ້ນເສີຍເນາະ ແບບນີ້ກໍໄດ້. ມັນແຂງເນາະ ເຂົາວ່າ. ແຂງແໜ້ນໆ ກະລະເພີນີ້ ຫິ້ວໃສ່ຄຳໝາກແມ່ນຫຍັງຕ່າງ ໆ ນ້ອຍກວ່ານີ້ພໍດີງາມ ຈຳໝູ່ຂ້ອຍນະພໍດີຄຳໝາກ. ອັນນີ້ມັນໃຫຍ່ໂພດ ລາວເຮັດໃຫ້ເອື້ອຍນີ້ເຮັດໃຫຍ່ລາວວ່າ. ໂອ້ ລະຊົມກັນນະ ງົວໜຶ່ງໂຕບໍ່? ແມ່ນ. ບໍ່ໄດ້ມີຫຍັງເພີ່ມຕື່ມບໍ່? ມີກະຂອງກິນກະລະ ຊື້ມາມື້ຫໍ່ເຂົ້າຕົ້ມ ເພິ່ນວ່າຊິຊື້ປາມາລາບ. ໂອ້ ເຂົ້າຕົ້ມແລ້ວເຂົ້າປຸ້ນແດ່. ເຂົ້າປຸ້ນນະ 100 ໂລ ເພິ່ນວ່າ ເພິ່ນສັ່ງໃຫ້ເຂົາມາສົ່ງ. ສາວແຕງອ່ອນໄປໃສດຽວນີ້? ໄປທາງໃດກິນ ອອກໄປທາງນີ້ໄດ້ ໄປໃສກິນຍ່າງ ບໍ່ຢູ່ດອກ ຢູ່ເຮືອນ ຢູ່ໄປແລ້ວນະ ມັນຜູກອອກຜູກ ມັນຊິຢູ່ນຳເຈົ້າບໍ່? ບໍ່ຄ່ອຍເຫັນເນາະ. ແມ່ນ. ແລ້ວງານນີ້ໃຜເປັນຜູ້ເຕັ້ນຜູ້ແລ່ນພິລຶກ? ແມ່ກັບສາວຕຸກຕາເດ້. ແມ່ສາວຕຸກຕາເນາະ. ໄປແລ້ວ ແມ່ນັ້ນແຫຼະ ແມ່ແລ້ວ ບໍ່ແມ່ບໍ່ແລ່ນບໍ່ເປັນນະ. ແມ່ໄດ໋ ແລ່ນເອົາເຕັ້ນເອົາລົວ. ແມ່ນ ແມ່ນຜູ້ນີ້ ຄັນເອົາຢູ່ນີ້ມັນແພງຢູ່. 400,000 ປາຍ ຢູ່ພຸ້ນເຂົາວ່ານາເກງໃຫ້ຊຸມໜຶ່ງ 150,000. ແລ່ນໄປທາງນັ້ນເບິ່ງ ແລ່ນເບິ່ງເນາະ. ແມ່ນ. ແລ້ວແກ້ວເຂີຍເດ້? ແກ້ວເຂີຍເຂົາລວມແລ້ວ ແລ້ວ ແຕ່ງມາ ແຕ່ງຢູ່ຄົວກິນ ໜຶ້ງເຂົ້າໜຶ້ງນ້ຳ. ເຂີຍໄດ໋ ເຂີຍກັບໃພ້. ມີແລ້ວ ແລະເປັນຕູ້ເປັນຫຍັງ ງັນ ງັນຄັກແນ່ ງັນຄັກແນ່ເນາະ ເວົ້າກັນນະ. ວັນເສົາເຂົາກໍ ມື້ນັ້ນເຂົາກໍເອົາມາຕັ້ງ ແລ້ວເຂົາກໍ ວັນເສົາເຂົາເປີດເລີຍ. ວັນສຸກນີ້ຫໍ່ເຂົ້າຕົ້ມເນາະ. ວັນສຸກຫໍ່ເຂົ້າຕົ້ມ ວັນເສົາຕັ້ງ ວັນເສົານີ້ ວັນເສົານີ້ຕັ້ງກອງບຸນ ໝໍ້ບຸນມື້ນັ້ນເນາະ. ແມ່ນ. ວັນເສົາຊິມາ ກົງກັບວັນທີ 15. ເອົາໂລດລູກເອີຍ. ວັນສຸກນີ້ແຫຼະ ຂອງເພັງມື້ອື່ນເດ້. ມື້ຮືກໍຫໍ່ເຂົ້າຕົ້ມແຫຼະ ມີຫຍັງຢູ່ແຕ່ມື້ອື່ນນີ້. ໂດຍ ຖືວ່າໃກ້ຈໍ້ຈັ້ນເຂົ້າມາແລ້ວ ກະກຽມເນາະ. ແມ່ນ. ມີແຕ່ແມ່ສາວແຕງອ່ອນ ສາວຕຸກຕາ ແລ້ວກໍທ້າວເຈົ້ານີ້ແລ່ນເນາະ ຊ່ອຍກັນ. ຂອງບຸນກັບພໍ່ເຖົ້າແລ່ນແລ້ວ ພໍ່ເຖົ້າກຳແລ່ນ. ຄັນອາໄສແຕງອ່ອນ ຊ່ຳລາວແລ້ວເນາະ. ງົວກໍໄດ້ຄ່ອຍໄປເບິ່ງແລ້ວ ມີແຕ່ລາວໄປຈ່າຍເງິນແລ້ວກໍແລ້ວແລ້ວ. ແລ້ວເບິດແລ້ວຕົວນີ້. ໂອ້ ມີແຕ່ມື້ອື່ນເຂົາຊິໄປຊື້ປາຊື້ຫຍັງແລ້ວແຕ່ເຂົານະ. ງົບປະມານນີ້ໜ້າຈະພຽງພໍຢູ່ເນາະ ເງິນນະ. ພຽງຢູ່ນະ ພຽງຢູ່ ສົມຄວນຢູ່. ບໍ່ໄດ້ຊື້ໄດ້ຈ່າຍປານໃດ ລາວກໍໄດ້ເຮັດບຸນມາແລ້ວກ່ອນ ເຮັດບຸນມາແລ້ວກ່ອນ ແມ່ນ ຈັ່ງຊິລົມກັນຊື້ຫຍັງມາໃຫ້ສາວແຕງອ່ອນຈອມກັນເນາະ. ເຂົ້ານ້ຳກໍລາວຊື້ແລ້ວ ນີ້ສາມສອບ ບັດຊິຊື້ອີກ ບັດເອົານຳສາວຕຸກຕາອີກເດ້ ກໍສອບໜຶ່ງ. ຊື້ເຂົ້າສານບໍ່? ຊື້ເຂົ້າເປືອກໄປສີເອົາ ສາວຕຸກຕານີ້ກໍສອບໜຶ່ງ ເຂົາໃຫ້. ໂດຍ ໂດຍ ກະສອບໜຶ່ງ. ເປີດຕູ້ເປີດຫຍັງຢູ່ນີ້ເລີຍ. ຢູ່ນີ້ແຫຼະນີ້ ເຂົາກໍອະນາໄມແລ້ວມື້ອື່ນນີ້. ມັນໄກແລ້ວເດ້ເນາະ. ໄກ ຂຶ້ນຫົວມາພີ້ ຕັ້ງກອງບຸນຢູ່ນີ້ ແລ້ວກໍເຖົ້າເພິ່ນຍັນກອງບຸນ ເພິ່ນກໍເບິ່ງລຳວົງເລີຍ. ໂອ້ ເບິ່ງ ຍ່າງໄປເບິ່ງສາວແຕງອ່ອນກ່ອນເດີ. ໄປທາງໃດເບິ່ງ ຄັນບໍ່ເຫັນຈັ່ງຊິຄືນມາລົມກັບເຈົ້ານີ້ແຫຼ້ວ ລາຍລະອຽດກໍເນາະ. ເບິ່ງສາວແຕງອ່ອນກ່ອນ ຢູ່ເຮືອນຢູ່ບໍ່? ເພາະວ່າຄັນຊິຂີ່ລົດເຂົ້າໄປກະ ມັນທາງເປື້ອນ ນັ້ນເດ້ ຂີ່ເຂົ້າບໍ່ໄດ້ ລົດຊິເປື້ອນ. ຂີ່ລົດບ່າວໂອລິມາ ລົດເຮົາກະຍັງບໍ່ແລ້ວພີ່ນ້ອງເອີຍ ຈັກມື້ໃດລະ ອີກມື້ໜຶ່ງ ສອງມື້ ສາມມື້ພຸ້ນລະ ປະມານນັ້ນລະ. ມາເບິ່ງສາວແຕງອ່ອນກັນ ຄ່ຳຕາເວັນຕົກແລ້ວເດ້ ສວຍມອຍວິດລົງປາຍໄມ້ແລ້ວພີ່ນ້ອງ ລິບລົງໄປກໍຄ່ຳແລ້ວ. ໂອ້ຍ ມີແຕ່ງົວເດີນເຮືອນສາວແຕງອ່ອນ ຊ່ຳຄົນບໍ່ໄດ້ຢູ່ອັນນີ້ ເຮັດ ໂອ້ຍ ອຸກໃຈນຳສາວແຕງອ່ອນເດ້ ຮົ້ວກໍໄດ້ຊ່ຳນັ້ນ ບໍ່ຢູ່ພີ່ນ້ອງເອີຍ ໄປຫຼິ້ນ ຢ່າເພິ່ນ ມັນເປັນແບບຂອງເພິ່ນຫັ້ນລະພີ່ນ້ອງເອີຍ ຈັກແນວເວົ້າແນວວ່າເຮົາກໍໄດ້. ເປັນໃດເຖົ້າ ອັນບ່າວວ່າຄືນນີ້ ຮະ? ຮະ? ເຈົ້າໄປຄົວທ່ານໝໍບໍ່? ໂອ້ ໄປຊ່ອຍກັນເນາະ. ເປັນໃດຄືບໍ່ໃສ່ເກີບ? ເອີ ເກີບບໍ່ໄດ້ໃສ່ ອາບນ້ຳຫາກະຢາ ບໍ່ໄດ້ໃສ່. ເກີບອັນລວດນັ້ນບໍ່? ບໍ່ ຮະ? ເຂົາປ່ຽນເອົາແຫຼະ. ເຂົາປ່ຽນເອົາລະ. ແມ່ນ. ຄູ່ລວດນັ້ນໄດ໋. ໄດ້ຄູ່ໃໝ່. ຕັດຜົມອັນນີ້ເນາະ ຫຼໍ່ເທ່ແລ້ວເນາະ. ໂດຍ. ໃຫ້ເຂົາຕັດໃຫ້ນີ້ກໍໄດ້ ໃຫ້ໝູ່ຕັດໃຫ້. ມື້ນີ້ກໍເຈົ້າສາມເທື່ອແລ້ວ ຂີ່ແລ້ວຫາກໍມາເບິ່ງບ່າຍ. ໂອ້ ຄືຊິລອດແລ້ວບາດນີ້ເນາະ. ໄຄແນ່ລະ. ເຫັນສາວແຕງອ່ອນບໍ່ເຈົ້າກໍໄດ້? ຫຶ? ເຫັນສາວແຕງອ່ອນບໍ່? ບໍ່. ໄປທາງໃດເນາະ? ຈັກ. ຂ້ອຍອຸກໃຈນຳສາວແຕງອ່ອນເດ້ບາດນີ້. ຂ້ອຍກໍໂທໃສ່ແລ້ວ ຜົມຫາຈັກໜ້ອຍເຂົ້າໄປເດີວ່າ ເພາະຂ້ອຍກໍມາເຈາະເບິ່ງນະ ຊິມາລົມວ່າຖາມເລື່ອງບຸນເລື່ອງສິນນີ້ແລ້ວ. ຖາມເລື່ອງແຕງອ່ອນບໍ່ຈັກດອກ. ບໍ່ໄດ້ຮູ້ຈັກຂີ້ໝາຢາບັ້ງເພິ່ນເນາະ. ໂອ້ຍ ແລ້ວແຫຼະ. ແມ່ໃຫ້ເງິນລ້ານໜຶ່ງ ມື້ເອົາມານະ ມື້ດຽວ ມື້ທີສອງບໍ່ມີຈັກກີບ. ເຫຼື້ອມ. ໂອ້ຍ ແມ່ກໍບໍ່ກ້າໃຫ້ເລີຍລາວວ່າ ໃຫ້ແຕ່ 20 ພັນດຽວນີ້. ແມ່ໃຫ້ຖືເງິນລ້ານໜຶ່ງ. ເອີ ມື້ດຽວ. ເອີ ຊື້ຫຍັງພິລຶກແທ້ນະ? ໂອ້ ຊື້ມາກິນ ເງິນເປັນລ້ານເນາະ ມື້ດຽວ. ເພິ່ນຊື້ໄວ້ກໍບໍ່ຈັກນຳມັນ. ວ່າແຕ່ອັດຕະຂັດນະເພິ່ນນີ້ເນາະ. ໂອ້ຍ ຈັ່ງວ່າແມ່ບໍ່ໃຫ້ກຳເງິນນະ ມັນບໍ່ໄດ້ ມັນຊິບໍ່ແລ້ວວຽກ ລາວວ່າ ຢ່າ ຢ່າ. ໂອ້ຍ ແນວນັ້ນແຫຼະ. ຄົນແນວນັ້ນ. ໂອ້ ຄັນໄດ້ເງິນມາກໍຕ້ອງ ຄັນຊິເກັບໄວ້ໃຫ້ລູກໂຮງຮຽນກໍມັນບໍ່ໄດ້ນະເນາະ. ບໍ່ມີ ບໍ່ມີ ມີແຕ່ແມ່. ຍັນເບິດແລ້ວແມ່ນໃຫ້ລາວຖືນະເນາະ. ບໍ່ມີ. ຈັກມັນໄປເຮັດຫຍັງມັນ. ເຈົ້າໄປວິດແມ່ນບໍ່ມີໂລດເງິນ ໃຫ້ເທື່ອລະແສນນະ. ມີຂະໜາດເທື່ອລະແສນ. ແມ່ລາວກໍເວົ້າບໍ່ໄດ້ນະ ຈັກເຮັດແນວໃດ ເວົ້າແລ້ວມັນເຮັດໃສ່. ນັ້ນແຫຼະເນາະ. ແມ່ນແຫຼະ. ໃຫ້ມັນເຮັດໃສ່ລະ ກໍເລີຍບໍ່ເວົ້າເລີຍ. ເຂົາກໍວ່າເປັນຫົວເຂົາ. ກອງບຸນນະລວມແລ້ວກອງໜຶ່ງເນາະ. ແມ່ນໆ. ແຕ່ຊື້ເພິ່ນ ງວດໜຶ່ງ ຊື້ສົດລູກ. ຊື້ສົດເລີຍ. ແມ່ນ. ຊື້ໃໝ່ໆເນາະ. ແມ່ນ. ບໍ່ໄດ້ບູຊາຈາກວັດຈາກວາ. ຊື້ຢູ່ວັດນີ້ແຫຼະ. ຊື້ໃນວັດ. ເອີ ຊື້ສົດໂລດໄດ໋ ບໍ່ໄດ້ບູຊາໄດ໋. ເອີ ຊື້ຢູ່ວັດ ຊື້ສົດ. ເພິ່ນເວົ້າວ່າຄັນຊື້ສົດແລ້ວ ໂອ້ຍ ເພິ່ນໄດ້ງ່າຍວ່າ ຄັນຢາກບູຊາເອົາແລ້ວ ບັດຜູ້ຮັບເອົາກອງບຸນບັດຍາກ. ເອີ ບູຊາເດ້. ບູຊາເອົາແລ້ວ. ເອີ ມັນຈະເປັນຂອງເພິ່ນຢູ່ດອກ. ບໍ່ ອັນນີ້ເຮົາຊື້ສົດ. ອໍ ແມ່ນແລ້ວເນາະ. ເພິ່ນເວົ້າແລ້ວຊື້ສົດແລ້ວດີແລ້ວ ເພິ່ນແລ້ວ ເອີຍ ຈະຊື້ສົດ. ບຸນແຈ້ງນີ້ມີຄົນຫິ້ວເຂົ້າສານມາພ້ອມໄດ້ເນາະ. ມີແລ້ວ ມາໂມມາທານ. ມາໂມນຳກັນ ແລ້ວກໍເງິນເນາະ. ແລ້ວແຕ່ຜູ້ຊິ ໃຈສັດທາ ລາງເທື່ອ ບາງຄົນກໍໂມ 10 20 ພັນກໍມີເນາະ. ເອີ ລາງເທື່ອຜູ້ມີໝອນ ນ້ຳສົ້ມນ້ຳຫວານ ແລ້ວແຕ່ຜູ້ໃຈສັດທາ. ນ້ຳເນາະ. ເອີ ບາງທ່ານກໍນ້ຳເປັນ ເອີ ສີ່ຫ້າແພັກກໍມີ. ແມ່ນ. ບາງທ່ານນ້ຳຫວານ ແລ້ວແຕ່ ແລ້ວແຕ່ໃຈສັດທາເອົາລູກເອີຍ. ໂອ້ຍ. ເອີ ຕາມໄດ້ຕາມມີ ນັ້ນນັ້ນລະ ບໍ່ມັກໃດ ໄດ້ສ່ຳໃດໂມສ່ຳນັ້ນ. ໂດຍ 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 ແລ້ວກໍມີຜູ້ຈົດຊື່ໄວ້ເນາະ. ແມ່ນໆ ມີ ວ່າໃຜໂມ ເອີ ເທົ່າໃດເທົ່າໃດ ມັນກໍຢູ່ໃນປຶ້ມນັ້ນແຫຼະ. ແມ່ນ ເຮົາກໍຈົດໄວ້ອ່ານ. ບໍ່ຫຼາຍ ເອີ. ອໍ ແລ້ວກໍຊິມີຜູ້ຈ້າງ. ອໍ ມີຜູ້ໜ້ອຍຜູ້ຫຼາຍຢູ່ຫັ້ນແຫຼະ ມັນປຶ້ມນັ້ນ. ມັນແນວມັນເດ້ເນາະ ບ້ານເຮົາຮີດຄອງແບບນີ້ເນາະ. ແມ່ນ. ເຮີ້ຍ ດີໆ ເຮັດແລ້ວທົ່ວບາດນີ້ເນາະ. ສະບາຍນະ. ເຫຼືອພໍໄວ້ເຈາະນ້ຳກໍໄຄເນາະ. ເງິນກໍໄດ້ ບໍ່ໄດ້ໃຊ້ເນາະ. ວ່າແລ້ວ ສາມແລ້ວວຽກແລ້ວງານຫັ້ນນະ. ແຕ່ວ່າເຮັດບຸນນີ້ຊິໃຫຍ່ສ່ຳໃດ ກວ້າງເບິດບ້ານເບິດເມືອງບໍ່? ໂອ້ ກໍແມ່ນແລ້ວ. ຮະ? ກໍເບິດບ້ານພຸ້ນແຫຼະ. ເບິດບ້ານເບິດເມືອງເລີຍເນາະ. ແຜ່ ແຜ່ເບິດ. ທາງນັ້ນກໍໄຜ່ໄປແຜ່ ທາງນີ້ກໍໄຜ່ໄປແຜ່ ບ້ານໃຫຍ່ກໍໄຜ່ໄປແຜ່. ເຂົາແຕ່ງໄຜ່ໄດ໋. ແລະຈາກທີ່ເຈົ້າລົມກັນ ແລະທາງຍາດ ຫຼືວ່າລູກໆຂອງພໍ່ເຖົ້າສຸນທອນນະ ໄດ້ຂ່າວເພິ່ນຢູ່ບໍ່? ຂ່າວລະໂທມາລະຈະໄດ້ເພັດ ຝາກເງິນວ່າ ຫາກບໍ່ຫຼາຍດອກ ໄດ້ຍິນແຕ່ວ່າພັນໆ ຫູວ່າ 300. 300 ຫຼຽນນີ້ 300 ບາດນີ້ແຫຼະ. ຂ້ອຍວ່າ ປ້າ ຊຳບໍ່ຫຼາຍແທ້ ຕາຍຈັກແລ້ວ ໄດ້ຍິນນີ້. ເພິ່ນຊິໂມນຳນະ ວ່າແລ້ວກັນເນາະ. ມາເຮັດຕົ້ນນຳ ມາເຮັດຕົ້ນ ເຮັດຕົ້ນ ເຮັດຕົ້ນ 300 ບາດ. ທຸກປານນັ້ນ ເພິ່ນບໍ່ລູກລາວເດນີ້ນະ. ຄັນບໍ່ມີອີ່ຫຼີກໍພັນໜຶ່ງຊະເນາະ. ບໍ່ມີອີ່ຫຼີກໍຮອດພັນກໍຍັງໄຄ ພໍໄດ້ນ້ຳຈັກ 10 ແພັກກໍເອົາ. ບັກຊົນໄປເອົາອັນເບີໃຫ້ ຊິຝາກເງິນໂອນເງິນມາໃຫ້ ວ່າເທົ່າໃດຕາ ຂ້ອຍໄດ້ຍິນຜ່ານໆຫູວ່າກັບລາວວ່າ 300 ໂອ້ຍ ບໍ່ກຸ້ມຄ່າຮອດນ້ຳມັນໝູ່ແລ່ນໄປເອົາເນາະ ໄປເອົາ ເພິ່ນໄປເອົາຢູ່ຮ້ານໂທ້ ຮ້ານໂອນເງິນ ຫັກຄ່າທຳນຽມກໍຊິເຫຼືອຢູ່ 200 ນີ້ແຫຼ້ວ. ໂອ້ຍ 280 ຫັກຄ່າທຳນຽມ 20 ບາດກໍໄດ້. ຄັນວ່າບໍ່ມີແລ້ວກໍວ່າຢ່າຊະ ຢ່າແຫຼະ ເຮັດໂລດໃຫ້ເຈົ້ານະກໍວ່າໄປເນາະ ຄັນວ່າພິລຶກຫຼາຍກໍໄດ້. ຄັນວ່າ ໂອ້ຍ ເຮັດຊະແມ່ເອີຍ ນ້ອງເອີຍ ເຮັດໃຫ້ລາວມັນແລ້ວຊະ ແຕ່ຫັ້ນລະເຂົາຍັງຢາກໄດ້ເງິນນຳລາວໄດ໋. ຢາກໄດ້ເງິນນຳສາວແຕງອ່ອນນີ້. ເງິນອັນນີ້ນະ ເງິນຄ່າຫົວພໍ່ລາວນີ້ ປ້າວ່າເຮັດບຸນເຮັດສິນແລ້ວກ່ອນ ນ້ອງເອີຍ ຂ້ອຍຊິໃຫ້ເຈົ້າດອກ ເຫຼືອສ່ຳໃດກະຜູ້ໃດແລ້ວບຸນຜູ້ແລ້ວ ຊິໂອນໃຫ້ຢູ່. ຊິໂອນໃຫ້ນັ້ນໃດ ລູກຜູ້ລາວລ້ຽງນີ້ເດ້ ສາວນ້ອງອ້ອຍ ໃຫ້ເຫຼືອໃຫ້ໄວ້ເຮັດເຮືອນເຮັດຊານ ຊັກນ້ຳຊັກໃນໄວ້ເຮັດທຶນໃຫ້ລາວດີກວ່າບໍ່? ຢ່າໂອນເນາະ ເຂົາເວົ້າ. ໂຢ ຄັນດ້ວຍຂ້ອຍຄິດເຫັນ ຄັນເວົ້າຖືກເອົາຜິດກະຖິ້ມນະ ຂ້ອຍວ່າບໍ່ຢາກໂອນແລ້ວ. ເບິ່ງເງິນກໍຊິຊື້ບັດໂທກໍບໍ່ມີແລ້ວ ເວົ້າແຮງກະແຕັກກວ່າເຮົາຜູ້ຢູ່ອີກ. ເພິ່ນໄປນະຄືຊິກຸ້ມຕົວເອງແລ້ວ ຈັ່ງໄປ ບໍ່ມາຄອຍພໍ່ຈັກເທື່ອປານນັ້ນເນາະ ຄືຊິກຸ້ມຊິຫຸ້ມຕົວເອງໄດ້ແລ້ວຫັ້ນນະ. ລາວວ່າລາວໄຫ້ເນາະ ນອນໄຫ້ຊ່າງແນ່ ໂອ້ຍ. ລາວນອນໄຫ້ຢາກໃຫ້ລູກມາ ຕອນລາວໂຊກໍເທົ່າໃດມື້ ເປັນສອງສາມທິດເນາະ ລາວຈັ່ງໄດ້ໄປ. ຄອງລູກບໍ່ເວົ້ານຳ ແລ້ວກໍລູກບໍ່ມາ ແລ້ວກໍເວົ້າ ໄປລາວກໍເນາະ ໄປບາດນີ້ ຕັດສິນໃຈໄປ. ເຮັດໄດ້ຊະ. ວ່າມັນແຫຼະ ຕາມໄດ້ຕາມມີ ເຮັດໄປມັນແລ້ວມັນທົ່ວ ລາວໄດ້ສ່ຳນີ້ແລ້ວກໍບຸນຫຼາຍແຫຼະ ໃຫ້ມັນວິດ ລາວໄປເກີດໄປຄານບ່ອນຮັ່ງບ່ອນມີພຸ້ນແຫຼະ ບ່ອນທຸກບ່ອນຍາກພຸ້ນແຫຼະ. ແລ້ວ ແລ້ວ. ຈ້າງຕູ້ເຮົາບໍ່ແມ່ນ 2 ລ້ານບໍ່ກັບຄໍສົບ. ຈ້າງຕູ້ຫັ້ນໃດ ແມ່ນ ຈ້າງລຳວົງນະ ແມ່ນ ດາວເຕັ້ນອີກບາດນີ້. ດາວເຕັ້ນມີແຕ່ພວກຜູ້ເຖົ້າບ້ານເຮົາໄດ໋. ເອົາດາວເຕັ້ນໄດ໋. ປ້ອນ ປ້ອນຕູ້ 10 ພັນ ຄືຜູ້ນີ້ຂຶ້ນ ປ້ອນ 10 ພັນ 5 ພັນ 10 ພັນ ໄດ້ນຳຕົວນັ້ນໄດ໋. ສາວແດນເຊີນີ້ບໍ່ໄດ້ເອົາມາບໍ່? ມີແຕ່ຄົນບ້ານເອງໄດ້ພອນ. ວ່າໄປອີກແລ້ວ ບໍ່ຈ້າງສາວແດນເຊີ ໄດ້ຊິມີຜູ້ຂຶ້ນລຳວົງ. ມີ ຖ້າເບິ່ງມາເບິ່ງກວ່າ ກ່ອນ. ມີບໍ່ບ້ານນີ້ຮະ? ກໍຄືໝູ່ນີ້ຫຼາຍຄົນຊິດຶງກັນຂຶ້ນແລ້ວມາກິນແລ້ວກໍ ມາໂຮມາທານແລ້ວກໍ ໄປຂຶ້ນລຳວົງເຮີ້ຍ ເຊີນຜູ້ນັ້ນຜູ້ນີ້ ຊື່ນັ້ນນີ້ກໍລຸມຂຶ້ນແຫຼະ ເຕັ້ນແຫຼະ ປ້ອນເງິນແຫຼະ. ແບບວ່າເກລຳວົງນະເນາະ. ແມ່ນ ຫາກຍັງເຫຼືອໄດ໋ ບໍ່ແມ່ນບໍ່ເຫຼືອໄດ໋ ເຂົາເຈົ້າເຮັດລຳວົງແຕ່ລະບ່ອນ. ກຸ້ມມັນເນາະ ກຸ້ມຄ່າຕູ້ນະ. 10 ພັນ 15 ພັນ 18 ພັນ 20 ພັນ ເຫຼືອໄດ໋. ອໍ ເຂົາເອົາໃສ່ຕົວນັ້ນໄດ໋. ຄັນຄືບ້ານເກົ່າຂອງບ້ານສະໜາມໄຊນີ້ ຈ້າງເອງ ເຂົາຢາກໄດ້ຕູ້ລຳວົງ ມີແຕ່ຈ້າງເຈົ້າພາບຈ້າງເອງ. ໂອ້ ມັນກໍໄດ້ຈ້າງແຫຼ້ວ. ອັນນີ້ເພິ່ນບໍ່ແມ່ນໄດ໋ ເງິນເຂົາໄດ໋ ຄືໃຜຄືເຄີຍນີ້ ເອີ ນ້ອງເຂົາຄືເຮົາຄືຂ້ອຍຄືເຈົ້າ ໃຜຊິລົງລຳວົງ ເຂົາກໍຈົດລະ 30 40 ຄົນລະ ເອີ. ໂອ້ ອ້າຍນ້ອງນະ ເກັບກັນນະບໍ່? ແມ່ນ. ລະໄດ້ກຳໄລກໍປັນກັນ. ເອີ ໂອ້ ຕົກແຕ່ລະຫົວຄົນ ຖ້າບໍ່ໄດ້ກຳໄລເບິດທຶນກໍເບິດນຳກັນ. ຈົກ ຈົກລະພັນ 2 ພັນ 5 ພັນກໍຈົກເທົ່ານັ້ນ. ເອີ ເອກະພາບເປັນນັ້ນໄດ໋ ບ້ານອັນນີ້ນະ ເຂົາບໍ່ຄືບ້ານເຮົາ. ແມ່ນແລ້ວ. ເຮົາບັດຈ່າຍສົດໂລດໄດ໋ ອັນນີ້ພັດເຂົາລົງ 30 40 ຄົນບໍ່. ຕູ້ບ້ານໃດລະ? ຕູ້ບ້ານເຮົາເອງນີ້ແຫຼະ. ເອົາຕູ້ໂພນສະຫວ່າງນີ້. ແມ່ນ. ໂທ້ ຂໍໂຊກພ້ອມເດີ. ສາທຸ ຂໍໃຫ້ມັນລາບລື່ນງານນີ້ເນາະ ແມ່ນ ບໍ່ໃຫ້ມີຕິດຂັດ. ມັນທົ່ວ ລວມກັນເດ້. ທັງພໍ່ບ້ານເພິ່ນກໍມາຄືກັນ ເພິ່ນກໍ ທາງການຈັດຕັ້ງອີ່ຫຍັງເພິ່ນນະ ລຸລ່ວງກັນຮຽບຮ້ອຍແລ້ວ. ແມ່ນ ເວລາງານບໍ່ໃຫ້ມັນມີເລື່ອງເກີດຂຶ້ນ ເພິ່ນເວົ້າວ່າ ງານເຮົາເອງ ບ້ານເຮົາເອງ ແລະມີຫຍັງກໍບອກຂ່າວໆກັບກອງຫຼອນເດີວ່າ. ລຸລ່ວງກັນໃຫ້ມັນແຈ້ງໄດ້ວ່າ ບໍ່ໄດ້ບອກຫຼາຍເທື່ອ ພໍ່ບ້ານນະວ່າ ໄດ້ຍິນເພິ່ນຊຸມກັນແລ້ວ ເຂົາກໍມານີ້ ບອກເທື່ອດຽວວ່າ ບໍ່ໄດ້ບອກຫຼາຍເທື່ອ. ເຂົ້າປຸ້ນນະເພິ່ນສັ່ງແລ້ວ 100 ໂລ. ເຂົ້າປຸ້ນນະ 100 ໂລ. ແມ່ນ ປາແດ່ ເພິ່ນຊິມາເຮັດນ້ຳ. ເອົາປານ້ຳເຂົ້າປຸ້ນເນາະ. ເອີ ແລ້ວກໍເອົາປາມາລາບແດ່ ເພິ່ນວ່າ ຍໍແຂກມື້ຫໍ່ເຂົ້າຕົ້ມນັ້ນ ແລ້ວເທິງເຂົ້າປຸ້ນແດ່. ໄປຍໍແຂກ ເດັກເສີບເດັກຫຍັງກໍບໍ່ວ່ານີ້ແລ້ວເນາະ. ຍໍຊ່ອຍກັນ. ແມ່ນ ກັບໄພ້ເຂົາຫັ້ນແຫຼະ ບໍ່ໄດ້ຍາກດອກໄພ້ເຂົາ. ເອີ ໄພ້ ເຂົາແຕ່ງໃຫ້ຮຽບຮ້ອຍເລີຍ. ເຂົາແຕ່ງໃຫ້ຮຽບຮ້ອຍ. ບ້ານນີ້ມັນແບບຖືກັນແບບນັ້ນນະເນາະ ຄັນແຕ່ງຄືແຕ່ງ ຄືເຮົາມາໄປຊິ ເຮົາຊິໄປ ມີແຕ່ເຄີຍໄດ້ເຮັດກິນ ເຮົານັ່ງຖ້າກິນນັ້ນນະ ໃຜເຮັດຜິດລະບຽບນີ້ໄໝກັນ ໄໝໄດ້ ເຂົາແລ້ວ ແລ້ວເຂົາກໍສັ່ງສອນໂລດ ມື້ຄືຕັ້ງກອງບຸນນະ ຄືເຮົາເລີກນະ ທອດທານແລ້ວ ແລ້ວເຂົາກໍມາລວມກັນ ໃຜເຮັດ ໃຜເຮັດຜິດ ໃຜເຮັດບໍ່ຖືກ ໃຜອອກ ເຂົາກໍລວມ ເຮັດອອກນອກลู่ນອກທາງ ເອີ ສັ່ງສອນກັນ ໄໝກັນ ຄັນຂຶ້ນ ໃຜບໍ່ມານຳງານ ຄືແບບນີ້ ງານມີງານເນາະ ງານນັ້ນ ງານເຮືອນນີ້ ຄັນບໍ່ເຫັນໜ້າມາແລ້ວ ເຂົາວ່າເຈັບເປັນບໍ່ໃຫ້ຄອບ ຄັນວ່າຍັງບໍ່ເຈັບບໍ່ເປັນແລ້ວຄອບໄປບໍ່ ຊີ້ເຂົ້າບໍ່ ໄປນີ້ບໍ່ມີແລ້ວຜູ້ໜຶ່ງ ມື້ນັ້ນຊີ້ໄປຊີ້ເຂົ້າວ່າ ຜິດ ເຂົາເວົ້າ ກາຍແຕ່ເຈັບແຕ່ໄຂ້ແຫຼະ ໄດ້ ເຂົາເວົ້າ ນະໂຍບາຍໄດ້ຕົວນັ້ນ ເຂົາກໍໄດ້ຍິນເຂົາເວົ້າ ເຂົາບໍ່ໄດ້ເຂົ້າຜີເຂົານະ ຂອງຂ້ອຍມາຢູ່ຜູ້ດຽວ ເອື້ອຍວ່າຊິເຂົ້າທາງໃດ ກໍເຂົ້າ ຊີ້ເຂົ້າຊື່ກໍບໍ່ໄດ້ ບໍ່ໄດ້ແລ້ວເຈົ້າ ບໍ່ແມ່ນຈຳເປັນ ບໍ່ແມ່ນເຈັບເປັນ ເອີ ບໍ່ໄດ້ ຕ້ອງເຈັບໂຊເທົ່ານັ້ນ ເພື່ອແຕ່ເຈັບເປັນ ວ່າແຕ່ອັດຕະຄັດເນາະ ແບບລະບຽບຄືລະບຽບຂະໜາດເນາະ ເອີ ລະບຽບລາວເທິງນີ້ອັນຕະລາຍເດ້ເນາະ ຄືຂ້ອຍມາຄືເປັນຫຍັງນີ້ ຂ້ອຍມາຢູ່ຜູ້ດຽວນີ້ ເຂົາເວົ້າວ່າເຂົ້ານະແມ່ເອີຍ ເຂົ້າຜີ ຊິເຂົ້າກຸ້ມໃດກໍເຂົ້າ ໂອ້ຍ ຂ້ອຍບໍ່ເຂົ້າຜີ ຄັນໄດ້ຂ້ອຍເຂົ້າຜູ້ດຽວ ບໍ່ຈັກແນວເນາະ ມັນຍາກໄດ້ເຂົ້າຜີເຂົາ ມັນບໍ່ຈັກແນວ ເຂົາເຂົ້າໃນເວນນີ້ກິນໝູເນາະ ມັນອອກມາລາແລ້ວ ເຮົາຢາກອອກນີ້ກິນຄວາຍ ແມ່ ຄວາຍເປັນຄວາຍນ້ອຍ ໃຄລະບໍ່ ຄວາຍໝື່ນປາຍພຸ້ນ ໂອ້ຍ ຢ່າໄດ້ພໍ ມີໄດ້ ຢູ່ຜູ້ດຽວຂ້ອຍ ມີຮີດມີຄອງຫຍັງກໍຄ່ອຍຂຶ້ນກັບພໍ່ບ້ານ ເຖົ້າແກ່ ແນວນັ້ນລະ ຊັ້ນໄດ້ຮັບຮູ້ແລ້ວເນາະ ແມ່ນ ຕົກລົງກັບວັນທີ 15 ກົງກັບວັນເສົາ ມື້ຕັ້ງກອງບຸນ ວັນເສົາກໍຕັ້ງກອງບຸນ ວັນສຸກຫໍ່ເຂົ້າຕົ້ມ ໂດຍ ວັນສຸກຫໍ່ເຂົ້າຕົ້ມທຳມະດາ ເອີ ວັນທິດແຫຼະທອດທານໃສ່ບາດແລ້ວ ມື້ວັນທິດແຫຼະແມ່ນລຽບຮ້ອຍ ເປັນມື້ຕັກບາດລຽບຮ້ອຍ ແມ່ນ ຫັ້ນນະເນາະ ແມ່ນ ສົ່ງທ້າວສຸນທອນຂຶ້ນສະຫວັນແລ້ວ ສະຫວັນຊັ້ນຟ້າໄປເກີດບ່ອນຮັ່ງບ່ອນມີພຸ້ນແຫຼະເອີຍ ຊິທຸກຊິຍາກໄປສັງ ໂອເຄ ຂໍໃຫ້ລາບລື່ນເດີ ສາວມາວ່າຊິເຈີທ້າວແຕງອ່ອນກັບແມ່ລາວກໍບໍ່ໄດ້ເຫັນ ເຫັນເຈົ້າກໍຊ່ຳເຫັນແມ່ທ້າວແຕງອ່ອນລະເນາະ ແນວ ແມ່ນ ຢູ່ນຳກັນເບິດມື້ ກັນກໍມາລວມກໍມາເວົ້າກັນຢູ່ ຖາມກັນວ່າເຕັງຊິເອົາປາເຮີງ ແລ້ວແຕ່ເຈົ້າ ເອົາຫຍັງ ເອົາຫຍັງກໍລຸລ່ວງກັນຢູ່ແລ້ວເນາະ ເອີ ລາວບອກເດ້ ເຂົ້າປຸ້ນ 100 ໂລ ລາວ ໂອເຄ ໂອເຄ ຄ່ຳມືດແລ້ວຂ້ອຍກໍຊິໄດ້ກັບໄດ້ບາດນີ້ ຂ້ອຍເວົ້ານາງແຕງອ່ອນ ເຂົາວ່າ ໂຕວ່າຜົວໂຕຢູ່ຫັ້ນ ຜົວໂຕຢູ່ໃນແຈຢູ່ຫັ້ນ ມັນລາວບໍ່ໄດ້ໄປເກີດນະ ເອີ ລາວບໍ່ໄດ້ໄປແລ້ວ ລາວວົນວຽນຢູ່ແຖວນີ້ແຫຼະ ຖ່າຍເຂົາເຈົ້າ ນີ້ ໄຕ້ໄວ້ ເພາະວ່າລາວຢາກເຫັນຮຸ່ງໄດ໋ ບໍ່ຢູ່ ໃຜບໍ່ໄດ້ໄຕ້ໄດ໋ ຈັກໄປໃສ 7 ໂມງ ມາເປີດແລ້ວກໍນອນແລ້ວບາດ ຫຼິ້ນໂທລະສັບ ໄດ້ຍິນສຽງແລ້ວຟັງ ຢາເຂົາກໍໄດ້ ແຕ່ຍອມສາວແຕງອ່ອນເນາະ ແລ້ວກໍວ່າແມ່ລາວກໍຍັງເວົ້າບໍ່ໄດ້ ເປັນຫຍັງນັ້ນນະສາວ ຈັກຜູ້ໃດຊິເບິ່ງລາວຕໍ່ໄປເນາະ ເທື່ອເບິດບຸນແມ່ນີ້ ບໍ່ມີໄດ໋ ບໍ່ມີຜູ້ເບິ່ງລາວໄດ໋ ເອີ ນ້ອງກໍຊ່ຳເຂົາຢາກເບິ່ງເທົ່ານັ້ນແຫຼະ ຈັກຄັນນາງອ້ອຍຊິເປັນໃຈໄດ້ຜົວ ເອົ້າ ບອກສອນຢູ່ເດ້ ຈົບຜົວດີເນາະ ສອນຢູ່ໄດ໋ ຄັນບຸນມັນກໍໃຄຢູ່ ຂ້ອຍເວົ້າ ແມ່ນແລ້ວ ແລ້ວ ນັ້ນແຫຼະລູກ ຕາຍ ຕາຍ ໂອ້ຍ ໂອເຄ ໂອເຄ ຢູ່ດີມີແຮງເດີ ເບິດສູ່ຄົນເດີ ເອົາ ໂອເຄ ພີ່ນ້ອງກໍຊິໄດ້ກັບລະ ເອົາ ໂອເຄ ພີ່ນ້ອງເອີຍ ທາງເຮົາກໍໄດ້ມາທາມ ມາຖາມເພິ່ນ ເຮົາກໍຢາກຮູ້ເນາະ ຖ້າເກີດວ່າ FC ທ່ານໃດມີຈິດໃຈສັດທາຢາກໂມບຸນໂມທານນຳພໍ່ເຖົ້າສຸນທອນ ກໍຍິນດີເປັນສະພານບຸນໃຫ້ເດີພີ່ນ້ອງ ເພາະວ່າທາງບ່າວບັດກໍຊິມາໂມຄືກັນຫັ້ນນະພີ່ນ້ອງເອີຍ ນ້ຳຈັກຫ້າຫົກແພັກ ຫຼືວ່າເງິນຈັກຫ້າຫົກສິບພັນ ແບບນີ້ນະ ໂມເຂົ້າກອງບຸນນຳເພິ່ນ ເວົ້າງ່າຍໆ ກໍຄືສົ່ງພໍ່ເຖົ້າສຸນທອນຂຶ້ນສະຫວັນຊັ້ນຟ້ານຳກັນເນາະ ເອົາ ໂອເຄ ພີ່ນ້ອງເອີຍ ຢູ່ດີມີແຮງ FC ເບິດສູ່ຄູ່ສູ່ຄົນ ຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ເດີ ເບິ່ງຄລິບເບິ່ງໂຄສະນາ ຝາກກົດໄລກົດແຊ ໂອເຄ ພີ່ນ້ອງເອີຍ ຜິດພາດກໍຂໍໂທດຂໍອະໄພນຳ ບາຍບາຍເດີ ສະບາຍດີ.